ມື້ນີ້ມາງານດອງຢູ່ບ້ານດອນ ເນາະ ພີ່ນ້ອງເດີ. ອັນນີ້ຜູ້ສາວຮັບບັດເຊີນ ສາວປະເພດສອງ. ແນມມາແຕ່ຕິຜູ້ສາວກໍໄດ້. ຍິ້ມນະແມ່ ບັກຫຍັງກ່ອນນີ້ຫາລືມເລີຍ. ບໍ່ ບໍ່ ບໍ່. ເອົາ ສະບາກ່ຽວໃສ່ເປັນຮອບລຳວົງສາມັກຄີອີກເທື່ອໜຶ່ງກໍແລ້ວກັນ. ຮັບບັດເຊີນນະພີ່ນ້ອງ. ນີ້ເດ້ ບັດງານດອງທີ່ເຮົາມາເນາະ. ດຽວຊິພາພີ່ນ້ອງເລາະບ້ານໜ້ອຍໜຶ່ງ. ເຫັນ FC ໃຫ້ທິບມາຣີວິວໝູ່ບ້ານດອນແຫ່ງນີ້ຢູ່ພີ່ນ້ອງ. ບ້ານແຫ່ງນີ້ມີຊື່ວ່າບ້ານດອນ ຫຼືວ່າບ້ານດອນຍາໂນງ ເຊິ່ງເປັນໝູ່ບ້ານທີ່ວ່າຢູ່ໃກ້ແຫຼ່ງອະນຸລັກແຂ້ນ້ຳຈືດ. ຖືວ່າຮອບລຳວົງສາມັກຄີເຮົາ ຖືວ່າ ຊິພາເລາະບ້ານໜ້ອຍໜຶ່ງ ແຕ່ວ່າຄົນສ່ວນຫຼາຍນະ ເພິ່ນກໍຊິຢູ່ເຮືອນດອງພີ້ເດີ ເນື່ອງຈາກວ່າມີເຮືອນດອງມື້ນີ້. ເຮົາກໍຂໍມອບເປັນຮອບ ເປັນຮອບ ມອບໃຫ້ທາງ ອັນນີ້ບ້ານດອນ ທິບເຄີຍມາສອງເທື່ອ. FC ຢາກໃຫ້ມາຣີວິວຫຼາຍຄົນຢູ່ ແຕ່ວ່າທັນໄດ້ມີໂອກາດໄດ້ມາ. ງານບຸນເທື່ອກ່ອນທິບກໍບໍ່ໄດ້ຢູ່ບ້ານ ກໍເລີຍບໍ່ໄດ້ມາຖ່າຍໃຫ້ເບິ່ງ. ແຕ່ວ່າມື້ນີ້ກໍຊິບໍ່ຄ່ອຍມີຄົນຢູ່ເຮືອນເດີ ເພາະວ່າມີງານດອງ. ນີ້ ບ້ານດອງນີ້ມີປະມານ 100 ກວ່າໝູ່ບ້ານ ເອີຍ ມີປະມານ 100 ກວ່າຫຼັງຄາ ຫຼືວ່າ 100 ກວ່າຄອບຄົວ. ນີ້ ຄືຊິເປັນທາງໄປຈັ່ງຊີ້. ແລ້ວກະທິບເຫັນວ່າບ້ານດອນນີ້ກະມີທາງຄອນກຣີດຜ່ານໝູ່ບ້ານແລ້ວເດີ ແຕ່ວ່າທາງຊອຍນີ້ຍັງທັນໄດ້ມີເທື່ອ. ໝູ່ບ້ານກະຊິເປັນໝູ່ບ້ານແບບສະຫງົບລຽບງ່າຍ ວິຖີຊີວິດແບບດັ້ງເດີມ. ພາພີ່ນ້ອງໄປເລາະເບິ່ງບ້ານກ່ອນກັບເນາະພີ່ນ້ອງ. ບ້ານນີ້ຫັ້ນ ປົກກະຕິຫັ້ນນ້ຳກໍຖ້ວມຢູ່ເດ້ພີ່ນ້ອງ ແຕ່ວ່າຖ້ວມໜັກໆນັ້ນແມ່ນ 2019 ກັບ 2020 ເນາະ ຖ້ວມແຕ່ 2 ປີຫັ້ນ. ແລ້ວກະແຕ່ລະປີຫັ້ນກະຖືວ່ານ້ຳຖ້ວມໄດ໋ ແຕ່ວ່າບໍ່ຮອດບ້ານຈັກເທື່ອເນາະ. ຖ້ວມຢູ່ທຸກປີ ແຕ່ວ່າຖ້ວມບໍ່ຮອດເຂດບໍລິເວນບ້ານນີ້ເນາະ. ບ້ານກໍບ້ານໃຫຍ່ເດ້ພີ່ນ້ອງ ຫຼາຍຫຼັງຄາເນາະ. ເພິ່ນກະ ສ່ວນຫຼາຍເພິ່ນກະຊິເຮັດເປັນເຮືອນຊັ້ນດຽວ ແລ້ວກະເຮືອນສູງໄວ້ ເພື່ອນີ້ແຫຼະເນາະ ເພາະວ່ານ້ຳມັນມັກຖ້ວມ. ປີໃດຖ້ວມໜັກກໍຄື 2019 2020 ກໍແມ່ນຮອດບ້ານ. ຜູ້ໃດເຮືອນຕ່ຳກະບໍ່ມີບ່ອນຢູ່ພີ່ນ້ອງ. ຜູ້ໃດປຸກເຮືອນສອງຊັ້ນ ເຮືອນສູງເນາະ ນີ້ແບບນີ້ສ່ວນຫຼາຍ. ຄັນວ່າຍາມນ້ຳຖ້ວມກະ ມັນຖ້ວມແຕ່ເຂດທົ່ງໄຮ່ທົ່ງນາ ບ່ອນມັນເຂດຕ່ຳເນາະ. ບ້ານດອນນີ້ກະໄດ້ທາງເບຕົງແລ້ວເດ້ພີ່ນ້ອງ ເພິ່ນເທທາງເບຕົງເຂົ້າມາເລີຍເນາະ. ໜ້າຈະໄດ້ມາແລ້ວຫຼາຍປີແລ້ວແຫຼະ ເພາະວ່າແຕ່ກ່ອນມັນມີໂຄງການຕັ້ງແຕ່ 2-3 ປີຄືນຫຼັງພຸ້ນເນາະ. ມັນກະໄດ້ທາງທ່ຽວສະດວກສະບາຍເນາະໃນເຂດບ້ານ ແຕ່ວ່າທາງມາກະຍັງເປັນທາງແດງຢູ່ພີ່ນ້ອງ. ແລ້ວກະທີ່ສຳຄັນເນາະ ໝູ່ບ້ານນີ້ກະມີສັດສະຫງວນເນາະ ສັດອະນຸລັກ ກໍຄືເປັນແຂ້ແຫຼະພີ່ນ້ອງ ແຂ້ນ້ຳຈືດເນາະ. ເມື່ອກ່ອນນີ້ກໍຍັງມີໂຄງການທີ່ເພິ່ນເອົາມາປ່ອຍຢູ່ພີ່ນ້ອງ. ບໍລິເວນນີ້ກໍຊິເປັນທາງເນາະ ທາງຜ່າໝູ່ບ້ານເລີຍພີ່ນ້ອງ ມັນກໍຊິໄປສອດຫຼາຍບ້ານ. ອັນນີ້ແມ່ນທາງທີ່ເຮົາມາເນາະ ໂຕນີ້ເປັນທາງທີ່ເຮົາມາຈາກບ້ານປະສິດລຳພຽນມາເນາະ. ອັນນີ້ໄປນີ້ກະຊິໄປສອດຫຼາຍອີກໝູ່ບ້ານພີ່ນ້ອງ ຮອດພຸ້ນແຫຼະ ໄປ ມັນຊິມີທາງໄປດົງບູນແດ່ເນາະ ແລ້ວກໍໄປທາງ ໄປປາກຊ່ອງບໍ ບໍ່ແນ່ໃຈເນາະໂຕນີ້. ແລ້ວກໍບໍລິເວນນີ້ເປັນໂຮງຮຽນເດີພີ່ນ້ອງ ນີ້ໂຮງຮຽນເນາະ. ໂຕນີ້ໜ້າຈະເປັນອະນຸບານເນາະ ເພາະວ່າມີຂອງຫຼິ້ນ. ໂຕນີ້ໜ້າຈະແມ່ນໂຮງຮຽນປະຖົມ ແລ້ວກະຢູ່ນີ້ກໍຈະມີວັດເນາະ ວັດກໍຢູ່ແປະໆກັບໂຮງຮຽນເລີຍພີ່ນ້ອງ. ນີ້ ທາງນີ້ກໍຈະເປັນທາງເຂົ້າໄປທາງໃນໝູ່ບ້ານເນາະ ກໍຖືວ່າກວ້າງເດ້. ເບິ່ງເພິ່ນຕາກເຂົ້າໜ້າແລ້ງ ທາງພີ້ເພິ່ນຍັງແລ້ວເຂົ້າທັນໝົດຢູ່ເນາະ. ແຕ່ວ່າຝົນກໍຕົກດີໆ ພີ່ນ້ອງ ທາງນີ້ຝົນຕົກດີເນາະ ຕົກຕະຫຼອດເລີຍເນາະ ຕັ້ງແຕ່ເປັນທິດມາເພິ່ນວ່າ. ແຕ່ວ່າບໍ່ຄ່ອຍແຮງເນາະ ກໍພໍດີຍິບໆ ເນາະພີ່ນ້ອງ. ອັນນີ້ກໍຈັກແມ່ນອີ່ຫຍັງເນາະ ໂຕນີ້ ຫ້ອງການບ້ານບໍ່ ຫຼືວ່າຈັ່ງໃດເນາະ. ອັນນີ້ແມ່ນຫ້ອງການບ້ານບໍ່ເອື້ອຍ? ອັນນີ້ແມ່ນຫ້ອງການບ້ານບໍ່ ຫຼືວ່າ? ແມ່ນ. ໂອ້ ເວລາເພິ່ນລວມຫຍັງ ເພິ່ນກໍມາລວມນີ້ແມ່ນບໍ່? ແມ່ນ. ໂດຍ ຫ້ອງການປົກຄອງບ້ານ ບ້ານດອນຍາໂນງ. ເພິ່ນປ່ຽນຊື່ເນາະ ຈາກບ້ານດອນລະລະເປັນດອນຍາໂນງເນາະ. ຊື່ມ່ວນເດ້ພີ່ນ້ອງ. ໂອ້ຍ ບ້ານບັກກວ້າງໆເນາະ. ເພິ່ນໄດ້ທາງທ່ຽວໃນບ້ານກໍສະດວກສະບາຍເດ້. ມີນ້ຳສ້າງຢູ່ນີ້ເນາະ ແຕ່ວ່າອັນນີ້ບໍ່ແນ່ໃຈວ່າເປັນນ້ຳສ້າງລວມບໍ່ ຫຼືວ່າຈັ່ງໃດເນາະ. ເພິ່ນກໍຊິເຮັດຮົ້ວກັ້ນໄວ້ ເພາະວ່າມັນເປັນເຂດທີ່ວ່າມີນັກຮຽນຢູ່ເນາະ ເພິ່ນກໍຊິຍັງໃຊ້ຢູ່ເນາະພີ່ນ້ອງ. ເມື່ອກີ້ໃຫ້ແມ່ນ້ອງນິວ ຫຼືວ່ານ້ອງສາວທິບເກັບບັນຍາກາດຖ້າ ເນື່ອງຈາກວ່າທິບຫັ້ນຊິໄດ້ຂັບລົດອອກມາ ເພາະວ່ານ້ອງສາວນີ້ຍັງຂັບລົດບໍ່ທັນໄດ້ເກັ່ງ ສອນເພິ່ນຂັບຢູ່ ແຕ່ວ່າເພິ່ນກໍບໍ່ຄ່ອຍໄດ້ຂັບຫັ້ນນະ ກໍເລີຍວ່າເວລາຈຳເປັນກໍຍັງປ່ຽນທິບບໍ່ທັນໄດ້ ກໍຍັງໄດ້ຂັບເອງຢູ່ ວ່າຊິຍ່າງເລາະທ້າຍໝູ່ບ້ານ. ໝູ່ບ້ານບັກໃຫຍ່ພີ່ນ້ອງ ງາມອີ່ຫຼີ ພໍໄດ້ທາງມານີ້ລະງາມໆ ຄືວ່າ ກະຊິໄດ້ເຫັນຫົວລົດໜ້ອຍໜຶ່ງເນາະພີ່ນ້ອງ ເພາະວ່າຄັນບໍ່ຖ່າຍອັນນີ້ມັນຊິບໍ່ເຫັນມຸມກວ້າງເນາະ. ຢາກໃຫ້ພີ່ນ້ອງເຫັນໝົດທັງສອງຟາກເລີຍພີ່ນ້ອງ. ບ້ານເພິ່ນກໍຖືວ່າກໍເປັນໝູ່ບ້ານທີ່ວ່າອັນນັ້ນເດ້ ຈະເລີນເດ້ ເຮືອນມີແຕ່ຫຼັງບັກໃຫຍ່. ອັນໄປທາງນັ້ນກໍຊິເປັນບ່ອນເຮືອນດອງຫັ້ນແຫຼະພີ່ນ້ອງ. ຢູ່ນີ້ກໍຈະມີສາມສີ່ແຍກເນາະນີ້ ແຍກໄປທາງນີ້ ແຍກໄປທາງນີ້ເນາະ ແລ້ວກໍມາທາງນີ້ ແລ້ວກໍພຸ້ນແຍກຕົງທີ່ເຮົາມາເນາະ ເປັນສີ່ແຍກ. ຈັກທາງເສັ້ນນີ້ບໍ່ແນ່ໃຈວ່າອອກໄປສອດໃສເນາະ ເຮົາກໍບໍ່ໄດ້ຖາມຂໍ້ມູນໄວ້ນະພີ່ນ້ອງ. ແຕ່ກໍຖືວ່າສະດວກສະບາຍຂຶ້ນກວ່າແຕ່ກີ້ຫຼາຍເນາະ. ແຕ່ກີ້ກວ່າຊິມາຮອດ ໂອ້ຍ ພີ່ນ້ອງເອີຍ ດິນຊາຍຫັ້ນຈົນພຽງຫົວເຂົ່າເນາະ. ເວລາເຮົາມານີ້ກໍລຳບາກແຮງ ຍູ້ລົດ ຄັນລົດຈັກກໍໄດ້ ຄັນລົດໃຫຍ່ກໍຍັງຄາກັນເດ້ ເພາະວ່າຂີ້ດິນມັນ ຊາຍມັນຫຼາຍ. ສຸດໝູ່ບ້ານພີ່ນ້ອງ. ທາງນັ້ນກໍຊິເປັນທົ່ງໄຮ່ທົ່ງນາເນາະ. ເພິ່ນວ່າອຸດົມສົມບູນ ບ້ານດອນນີ້ ບໍ່ຈັກເຫັດຈັກຮອນ ບໍ່ຈັກໜໍ່ໄມ້ໜໍ່ມັນເນາະ ຫຼາຍຢ່າງຫຼາຍອັນ. ອັນນີ້ແຕ່ກ່ອນກໍຊິເປັນເຮືອນດັ້ງເດີມນີ້ແຫຼະພີ່ນ້ອງ ແຕ່ວ່າເພິ່ນໜ້າຈະປ່ຽນເສົາໃໝ່ ແລະ ຍົກຂຶ້ນເນາະ ໃຫ້ມັນສູງ ກັນນ້ຳຖ້ວມ. ຈັກເຮືອນຜູ້ໃດກໍເບິ່ງເອົາເດີພີ່ນ້ອງ. ຫຼາຍແຍກ. ອັນນີ້ກັບຄືນມາທາງບ່ອນເກົ່າທີ່ເຮົາມາຕອນທຳອິດພີ່ນ້ອງ. ຮ້ານຄ້າໃນໝູ່ບ້ານເນາະພີ່ນ້ອງ ສ່ວນຫຼາຍເພິ່ນກະຊິມີຄົບເບິດເນາະ ອຸປະກອນແບບນັ້ນ. ທິບເອົາຫຼານມາປ່ອຍລົງຮ້ານຄ້າ ແລ້ວທິບກໍມາບິນໂດຣນໃຫ້ພີ່ນ້ອງເບິ່ງ ເຊິ່ງທິບຈະບິນຈາກໃນອອກມານອກເດີ ຫຼືເອີ້ນວ່າບິນໂດຣນຖອຍຫຼັງ. ອັນນີ້ກໍຈະເປັນພາບມຸມສູງຂອງບ້ານດອນຍາໂນງ. ທິບອ່ານໃນປ້າຍຫາ ດອນຍາໂນງ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຕັ້ງຢູ່ກາງທົ່ງນາ ເຊິ່ງລ້ອມຮອບດ້ວຍຕົ້ນໄມ້ ແລ້ວກໍມີໜອງ ແລ້ວກໍມີລຳນ້ຳເຊ. ມີ FC ຄອມເມັນມາວ່າຢາກໃຫ້ທິບພາໄປເບິ່ງບ່ອນທີ່ທາງການເພິ່ນມາປ່ອຍແຂ້ ຫຼືວ່າມາປ່ອຍຈໍລະເຂ້. ແຂ້ໃນພາສາລາວ ໃນພາສາໄທແມ່ນຈໍລະເຂ້ເດີ. ເຫັນ FC ຖາມມາໃນຄລິບກ່ອນ. ຖ້າໃນພາສາອັງກິດກໍຊິແມ່ນ crocodile. ແລະເຫດຜົນທີ່ທິບໃຊ້ສາມພາສາໃນຊື່ວິດີໂອ ຫຼືວ່າໃນຮູບພາບເວລາທີ່ທິບໂພສລົງ ເນື່ອງຈາກວ່າບໍ່ຢາກໃຫ້ມີດຣາມາເກີດຂຶ້ນ. ພາສາປາກເວົ້າ ຫຼືວ່າພາສາຂຽນສຳລັບທິບແລ້ວໃຊ້ເພື່ອການສື່ສານ, ແຮ່ງສື່ສານໃຫ້ຄົນທັງໂລກເຂົ້າໃຈ ແຮ່ງເປັນການດີ. ບິນໂດຣນແລ້ວກໍກັບມາຂຶ້ນລົດ ແລ້ວກໍກຽມອອກເດີນທາງກັບບ້ານເຮົາລະພີ່ນ້ອງ. ສ່ວນຈຸດທີ່ແຂ້ຢູ່ ຫຼືວ່າບ່ອນທີ່ແຂ້ຢູ່ໜອງທຳມະຊາດລະແມ່ນທາງອອກປານນີ້ແຫຼະ, ແຕ່ວ່າມື້ນີ້ກໍຊິຍັງບໍ່ທັນໄດ້ພາໄປເບິ່ງເດີ ເພາະວ່າບໍ່ທັນ. ໄດ້ຍິນແຕ່ນ້ອງສະໃພ້ບອກດອກວ່າໜອງທຳມະຊາດທີ່ແຂ້ຢູ່ລະແມ່ນບ່ອນທີ່ທາງເຂົ້າມາບ້ານນີ້ແຫຼະ, ແຕ່ວ່າທິບກໍຍັງບໍ່ທັນໄດ້ຖາມຂໍ້ມູນລະອຽດ, ທິບກໍເລີຍຍັງຊິບໍ່ພາໄປເບິ່ງ ແລະອີກຢ່າງກໍຄືຈະເດີນທາງໄປຕໍ່ ຈະໄປບ້ານອາຫໍໂຄກ. ເຮືອນໄມ້ເນາະ ຫຼາຍ ສ່ວນຫຼາຍມີແຕ່ເຮືອນໄມ້ ແລ້ວກໍເຮັດສູງໆ ເຮັດເພື່ອນ້ຳຖ້ວມ. ນ້ຳຖ້ວມແທບທຸກປີ. ເອີ ເຮືອນນີ້ງາມ ເຮືອນໄມ້. ເຮືອນໄມ້ ບ້ານເພິ່ນກໍໄດ້ທາງດີເດ້ ແຕ່ວ່າ ຄືວ່າໄດ້ຮອດແລ້ວບໍ່ 2 ປີນີ້ ແຕ່ວ່າຢາກ 2-3 ປີ ຢາກນ້ອຍເນາະ ຫຼີກກັນບໍ່ວິດ. ມີແຕ່ລົດຈັກກັບລົດຈັກຫຼີກກັນ. ລົດໄຖກັບລົດໄຖກໍໄດ້. ພ້ອມ. ຢູ່ທາງໂຊນບ້ານນີ້ບໍ່ ທີ່ວ່ານ້ອງມີແຂຫັ້ນ? ໂຕໃດກ່ອນ ນ້ອງມີແຂ ເຫັນ FC ໃຫ້ມາຖ່າຍຢູ່ບໍ່ ນ້ອຍ ບ່ອນປ່ອຍແຂຢູ່ໃສ? ເອົາ ກໍໃນໂຮງຮຽນເດ້ ຈະເປັນຂອງຢູ່ໃນນີ້. ເອົາ ແມ່ນບໍ່? ບ່ອນຈະຖ່າຍຈະບໍ່ໄດ້ເຫັນບໍ່? ບໍ່ ບໍ່ເຫັນ. ທາງຫຼັງຫັ້ນໂລດ. ເອີ ບໍ່ເຫັນ. ເປັນຂອງຫັ້ນໃດ? ອັນເປັນຂອງ ອັນມີແນວຂັງໄວ້ຫັ້ນໃດ? ແຂນ້ອຍ. ເອີ ເຫັນວ່າປ່ອຍໃນຫັ້ນຫັ້ນໃດ? ຍັງຢູ່ບໍ່ຫັ້ນນະ? ແມ່ນແລ້ວ ເຂົາກໍມາຈອບຕະຫຼອດ. ເອີ ເບິ່ງ ໄປເບິ່ງຊັ້ນ.